ໄດ້ງານຈິງບໍ່ຜິດຫວັງ ມາສະໝັກງານກັບທາງບໍລິສັດຂອງເຮົາເດີ. ສຳລັບມື້ນີ້ຈະມາແຈ້ງງານ ພີ່ນ້ອງມີເຂົ້າມາຢູ່ 10 ງານເນາະ. ໜ້າງານທີໜຶ່ງກໍຄືຕ້ອງການແມ່ບ້ານດູແລຜູ້ສູງອາຍຸ. ສະຖານທີ່ເຮັດງານນີ້ແມ່ນຢູ່ທີ່ເຂດພະນະຄອນເນາະ ທີ່ບ້ານມີນາຍຈ້າງສາມຄົນ ຈະມີແມວໜຶ່ງໂຕເນາະ ບໍ່ແມ່ນໝາ ຈະມີແມວໜຶ່ງໂຕເດີ. ໜ້າທີ່ກໍຄືທຳຄວາມສະອາດບ້ານ ແລ້ວກໍດູແລຜູ້ສູງອາຍຸໜຶ່ງຄົນເປັນຜູ້ຍິງເນາະ. ຄອຍພະຍຸງເວລາເຂົ້າຫ້ອງນ້ຳ ປ້ອນເຂົ້າ ດູແລທຸກຢ່າງໃນສ່ວນຂອງຜູ້ສູງອາຍຸ. ຕ້ອງການຢູ່ໜຶ່ງຕຳແໜ່ງເນາະ. ສ່ວນໜ້າງານທີສອງຈະເປັນແມ່ບ້ານພີ່ລ້ຽງນ້ອງ. ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດລະຍອງເນາະ. ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 16,000. ທີ່ບ້ານມີນາຍຈ້າງສາມຄົນ ບໍ່ມີສັດລ້ຽງ. ຂໍຄົນທີ່ໄປຢູ່ຈັງຫວັດລະຍອງກັບນາຍຈ້າງໄດ້ເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນອາຍຸ 14 ປີ. ກໍຄືຫຼັກໆກໍຄື ນ້ອງເປັນເດັກພິເສດ ກໍຄືເປັນອໍທິສຕິກ ກໍຄືນ້ອງເປັນເດັກພິເສດ ດູແລທຸກຢ່າງໃນສ່ວນຂອງນ້ອງ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນເນາະ ຖ້າບໍ່ຢຸດກໍຄືຈະໄດ້ໂອທີວັນລະ 500. ສ່ວນໜ້າງານທີສາມກໍຈະເປັນງານແມ່ບ້ານພີ່ລ້ຽງນ້ອງເຊັ່ນກັນເນາະ. ຄ່າຈ້າງນາຍຈ້າງໃຫ້ 16,000. ສະຖານທີ່ເຮັດງານນີ້ແມ່ນຢູ່ທີ່ບາງບົວທອງ. ທີ່ບ້ານມີນາຍຈ້າງສາມຄົນ ມີແມວສີ່ໂຕເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 5 ເດືອນ ອາຍຸ 2 ປີ 5 ເດືອນເນາະ ດູແລທັງເບິດໃນສ່ວນຂອງນ້ອງ. ສ່ວນໜ້າງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 12,000 ເຖິງ 14,000. ບ່ອນເຮັດງານນີ້ແມ່ນຢູ່ຈັງຫວັດຊົນບູລີເນາະ. ທີ່ບ້ານມີນາຍຈ້າງສາມຄົນ ໝາໜຶ່ງໂຕ ມີພີ່ລ້ຽງຢູ່ແລ້ວໜຶ່ງຄົນ ກໍຄືຕ້ອງການຄົນທີ່ໄປຢູ່ຮ່ວມກັບເພື່ອນຮ່ວມງານໄດ້. ໜ້າງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 14,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ກະເສດນະວະມິນເນາະ. ທີ່ບ້ານມີນາຍຈ້າງສອງຄົນ ຂໍຄົນອາຍຸບໍ່ເກີນ 35 ປີ ແລ້ວກະອ່ານຂຽນໄທໄດ້. ສ່ວນໜ້າງານທີຫົກຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ຈັງຫວັດອຸດອນທານີ. ທີ່ບ້ານມີນາຍຈ້າງຫ້າຄົນ ບໍ່ມີສັດລ້ຽງເນາະ. ຕ້ອງການຄົນຂັບມໍເຕີໄຊໄດ້ ແລ້ວກະໄປຢູ່ຈັງຫວັດອຸດອນທານີໄດ້ເນາະ. ສ່ວນໜ້າງານທີເຈັດຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 16,000. ບ່ອນເຮັດງານນີ້ແມ່ນຢູ່ແຖວທຸ່ງສອງຫ້ອງ ກໍຄືທີ່ບ້ານມີນາຍຈ້າງຫົກຄົນ ບໍ່ມີສັດລ້ຽງ ເຮັດໜ້າທີ່ຊ່ອຍເບິ່ງນ້ອງສອງຄົນ ອາຍຸ 5 ປີກັບນ້ອງ 1 ເດືອນເນາະ ກໍດູແລທັງເບິດໃນສ່ວນຂອງນ້ອງ. ສ່ວນໜ້າງານທີແປດຈະເປັນແມ່ບ້ານໄປເຊົ້າເຢັນກັບ ເງິນເດືອນ 15,000. ສະຖານທີ່ເຮັດງານນີ້ແມ່ນຢູ່ເພັດກະເສມ 69. ທີ່ບ້ານມີນາຍຈ້າງຫ້າຄົນ ບໍ່ມີສັດລ້ຽງເນາະ. ເຂົ້າງານ 8 ໂມງ 30 ເລີກງານ 17 ໂມງ 30 ນາທີເນາະ. ສ່ວນອີກເວລາໜຶ່ງ 9 ໂມງ 00 ເລີກງານ 18 ໂມງ 00 ນາທີ ຈະມີສອງເວລາເນາະ. ໜ້າງານທີເກົ້າຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ປາກເກຣັດ ນົນທະບູລີ. ທີ່ບ້ານມີນາຍຈ້າງໜຶ່ງຄົນເນາະ ບໍ່ມີສັດລ້ຽງ. ໜ້າທີ່ກໍຄືທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າ. ໜ້າງານທີ 10 ຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 16,000. ບ່ອນເຮັດງານນີ້ແມ່ນຢູ່ປາຈີນບູລີເດີ. ຂໍຄົນທີ່ໄປຢູ່ຈັງຫວັດປາຈີນກັບນາຍຈ້າງໄດ້. ສ່ວນງານທີ 11 ຈະເປັນງານພີ່ລ້ຽງນ້ອງ ແລ້ວກະຂໍຄົນເຮັດກັບເຂົ້າໄດ້ເນາະ ເງິນເດືອນ 16,000. ບ່ອນເຮັດງານນີ້ແມ່ນຢູ່ຈະເລີນນະຄອນ 13. ທີ່ບ້ານກໍຄືຈະຢູ່ກັນຫຼາຍຄົນເນາະ ກໍຈະບໍ່ມີສັດລ້ຽງ ຂໍຄົນເຮັດກັບເຂົ້າໄດ້ດີເລີຍ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 7 ເດືອນ ດູແລທັງເບິດໃນສ່ວນຂອງນ້ອງເນາະ. ທຸກງານກໍຄືຈະມີວັນຢຸດໃຫ້ 4 ວັນ ບໍ່ຢຸດກໍຄືຈະໄດ້ໂອທີວັນລະ 500. ສຳລັບຄົນໃດທີ່ຢາກໄດ້ງານແຖວໃດ ກໍສາມາດເຂົ້າມາກອກໃບສະໝັກໂດຍໂຕເຈົ້າຂອງເອງໄດ້ເນາະ ຢູ່ຈະລັນສະໜິດວົງ 82/1. ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ ສະບາຍດີ.